ຄິດຈະກິນຕຳປາໝຶກກອບ ແຕ່ເມນູນີ້ຫາຊື້ຄ່ອນຂ້າງຍາກໆ ເຮົາກໍເລີຍມາລົງມືຕຳດ້ວຍຕົວເອງໄປຊະ. ກ່ອນອື່ນໝົດເຮົາຈະມາຊື້ປາໝຶກກ່ອນທຸກຄົນ. ປາໝຶກເຮົາກໍຈະຊື້ຢູ່ຮ້ານເອື້ອຍນົກນານີ້ເດີ ຮ້ານປະຈຳຂອງພວກເຮົາ ຖົງໜຶ່ງ50,000 ກີບ. ຮ້ານເພິ່ນກໍຂາຍໄດ້ອັນຫຼາຍແນວທຸກຄົນ ມີຄົບເກືອບທຸກໆຢ່າງເລີຍ ຢູ່ເສັ້ນສະໜາມຫຼວງເດີ. ພໍຈະໄດ້ປາໝຶກແລ້ວ ເຮົາກໍໄດ້ຕົງມາທີ່ຕະຫຼາດເລີຍຈ້າ ເພື່ອຈະໄປຊື້ເຄື່ອງຕົງເຄື່ອງຕຳ ແລະ ຜັກໝີ່ສີ່ຊໍຂອງພວກເຮົານັ້ນເອງ. ກໍຄິດວ່າຢາກກິນໝາກກະຈຽບຫັ້ນນະທຸກຄົນ ກໍເລີຍລົງມາເບິ່ງທີ່ຕະຫຼາດ. ພໍຈະກັບມາແຕ່ຕະຫຼາດ ເຮົາກໍມາຫາເກັບຜັກທີ່ເຮົາປູກເອົາໄວ້ທຸກຄົນ ມັນເປັນໝາກແດດດິດ ກິນກັບຕົງກັບຕຳນີ້ເຂົ້າກັນຄັກ. ບໍ່ແນ່ໃຈວ່າເອັມປູກມາຈັກເດືອນແລ້ວ ໜ້າຈະປະມານເດືອນ ເດືອນປາຍນີ້ນະທຸກຄົນ ແລ້ວກໍໄດ້ກິນໝາກແລ້ວ. ໃຜເຄີຍກິນແດ່ທຸກຄົນ ໝາກອັນນີ້ນະ ເຂົາເອີ້ນໝາກແດດດິດເດີ. ກິນກັບຕົງກັບຕຳ ກິນກັບກ້ອຍກັບລາບນີ້ເຂົ້າກັນແທ້ໆ. ລົດຊາດຈະອອກເປັນຄ້າຍໆຄືຫົວໄຊເທົ້ານີ້ນະ ຖ້າຜູ້ໃດບໍ່ມັກກໍຊິວ່າມັນຫືນ ແຕ່ສຳລັບເອັມນີ້ມັນເຫັນຢູ່ໃສກໍຕ້ອງຊື້ເດ້. ຖ້າຢູ່ບ້ານເຮົາກໍບໍ່ຊົງມີປານໃດ ຖ້າໄປແມັກໂຄຍາມໃດກໍຄືບໍ່ພາດນະ. ຂັ້ນຕອນຕໍ່ມາເຮົາກໍຈະມາຊອຍປາໝຶກທຸກຄົນ ເພື່ອນຳປາໝຶກນີ້ໄປລວກນັ້ນເອງ. ຈະຊອຍຕອນເປັນຊີ້ນຍາວໆເດີທຸກຄົນ ເພາະວ່າກິນແລ້ວມັນຈະໄດ້ເຕັມປາກເຕັມຄຳ. ພໍແຕ່ເຮົານຳປາໝຶກໄປລວກແລ້ວ ເພື່ອບໍ່ເປັນການເສຍເວລ່ຳເວລາ ເຮົາກໍຈະມາຊ້ອມຜັກໝີ່ສີ່ຊໍ. ຜັກເຮົາມື້ນີ້ກໍຈະບໍ່ມີຫຍັງຫຼາຍ ມີໝາກກະຈຽບ ໝາກແດດດິດທຸກຄົນ ແລ້ວກໍຜັກສະຫຼັດ. ເມັດກະຖິນກໍຫາທົ່ວຕະຫຼາດບໍ່ມີທຸກຄົນ ກໍເລີຍໄດ້ມາເປັນມັດແບບນີ້ເອົາມາແກະເອງ. ຕຳປາໝຶກກອບນີ້ຊ່ວງໜຶ່ງຫັ້ນເອັມຈະຕຳກິນດຸໆເລີຍ ແຕ່ຊ່ວງນີ້ຫັ້ນບໍ່ຄ່ອຍປານໃດ. ມາທຸກຄົນ ໄດ້ເວລາຕຳແລ້ວ ເຮົາຈະໃສ່ໝາກເຜັດ ກະທຽມລົງໄປ ແລ້ວກໍໃສ່ແປ້ງນົວ ນ້ຳຕານ. ແປ້ງນົວກໍໃສ່ໜ້ອຍ ແຊບໜ້ອຍ ໃສ່ຫຼາຍກໍແຊບຫຼາຍ. ແລ້ວເຮົາກໍຕຳໆ ຄຸກຄີຄຸກຄີທຸກຢ່າງໃຫ້ເຂົ້າກັນ ບີບບັກນາວຈວດຈາດລົງໄປ. ມື້ນີ້ເຮົາຈະບໍ່ມີໝາກເລັ່ນທຸກຄົນ ເຮົາລືມຊື້ມາ ຄິດວ່າຢູ່ເຮືອນຍັງມີຢູ່ ກໍເລີຍບໍ່ໄດ້ຊື້ມາຊ້ຳ. ຕອນສຸດທ້າຍເຮົາກໍຈະເທປາໝຶກລົງໄປທຸກຄົນ. ໂອ້ຍ ປາໝຶກເຮົາກໍຈະມັນຕອນເປັນຕາແຊບ. ມື້ນີ້ເຮົາຈະໃສ່ເສັ້ນເຂົ້າປຸ້ນລົງໄປໜ້ອຍໜຶ່ງທຸກຄົນ ພໍໃຫ້ມັນມີສີສັນ. ນີ້ທຸກຄົນ ຕຳທີ່ເຮົາຕຳແລ້ວກໍຊິປະມານນີ້ທຸກຄົນ. ມາເດີ ມາເດີທຸກຄົນເດີ ມາກິນນຳກັນເດີ. ໃຜເຄີຍກິນຫຼືມັກກິນແດ່ທຸກຄົນ ຕຳປາໝຶກກອບແບບນີ້ນະ. ປາໝຶກແບບນີ້ຫັ້ນຈະເອົາໄປເຮັດຈຸ້ມເຮັດດາດກໍແຊບ. ໃນເວລາທີ່ເອັມໄປກິນບຸບເຟ ໄປກິນຊີ້ນດາດຢູ່ໃສນະ ແມ່ນຖ້າມີປາໝຶກອັນນີ້ມັນຖືກໃຈແຮງ. ແລະນີ້ກໍຄືເມນູຕຳຂອງພວກເຮົາທຸກຄົນ ພ້ອມຮັບປະທານແລ້ວຈ້າ. ມາເດີ ມາເດີ ພີ່ນ້ອງປ້ອງປາຍເດີ ມາກິນນຳກັນເດີ. ມື້ນີ້ຢູ່ເຮືອນຄົນດຽວທຸກຄົນ ຕຳກໍອອກມາບັກຫຼາຍໆ ບໍ່ແນ່ໃຈວ່າຕົວເອງຈະກິນໝົດຫຼືບໍ່. ມື້ນີ້ພໍເລີກວຽກມາກໍຄິດຢາກກິນຕຳແຮງໆ ບໍ່ຮູ້ວ່າເປັນຫຍັງ ຊ່ວງນີ້ຮູ້ສຶກວ່າຢາກກິນແຕ່ແນວເຜັດໆ ແຊບໆ. ໃຜເຄີຍກິນເມນູນີ້ ຫຼືວ່າມັກເມນູນີ້ແດ່ ທຸກຄົນຄອມເມັນມາບອກກັນແດ່ເດີ. ມາລອງກິນໝາກແດດດິດທີ່ເຮົາປູກເອົາໄວ້ທຸກຄົນ ວ່າມັນຊິຂົມບໍ່. ໃຜທີ່ເຄີຍກິນແດ່ທຸກຄົນ ໝາກແດດດິດນີ້ນະ ກິນກັບຕົງກັບຕຳ ກັບລົງກັບລາບນະ ເຂົ້າກັນແທ້ໆ. ລົດຊາດມັນຈະອອກຄ້າຍໆຄືຫົວໄຊເທົ້າ ຈະອອກຄວາມຫືນໜ້ອຍໜຶ່ງ ແຕ່ຖ້າເຮົາປູກຖືກວິທີ ຫຼືວ່າຮູ້ຈັກຮັກສົງຮັກສາ ເພິ່ນກໍຊິອອກມາລົດຊາດແບບວ່າຫວານໆໜ້ອຍໜຶ່ງແບບນີ້ຫັ້ນນະ. ປູກຜັກໄວ້ປະມານເກືອບເດືອນປາຍແລ້ວ ແລ້ວສຸດທ້າຍກໍໄດ້ກິນຢູ່ເດ້ທຸກຄົນ. ໝາກແດດດິດນີ້ສ່ວນຫຼາຍຢູ່ບ້ານເຮົາຈະບໍ່ຄ່ອຍມີດອກ ຢູ່ໄທຫັ້ນຊິມີຢູ່ຕະຫຼອດ. ຢູ່ບ້ານເຮົາຄັນຊິມີບາງຊ່ວງກໍຊິມີຂາຍຢູ່ໃນໄອເຕັກ ແຕ່ວ່າໄອເຕັກເຮົາກໍບໍ່ໄດ້ໄປເຫິງແລ້ວ. ເວລາເອັມກິນຕຳຍາມໃດຫັ້ນນະທຸກຄົນ ຜັກກັບຂອງເອັມກໍຈະບໍ່ມີອີ່ຫຍັງມາກມາຍ ນອກຈາກຜັກຄະນ້າ ແລ້ວກໍໝາກກະຈຽບ ແລ້ວກໍຜັກສະຫຼັດ. ຊ່ວງທີ່ມັນມີໝາກແດດດິດກໍຈະເອົາໝາກແດດດິດມາໃສ່ນຳ. ມື້ນີ້ເຮົາໄດ້ໝາກກະຈຽບມາບໍ່ຄ່ອຍງາມປານໃດທຸກຄົນ ແຕ່ວ່າເປີດຕະຫຼາດມັນບໍ່ມີ ເຮົາກໍເລີຍຈຳເປັນຕ້ອງໄດ້ຊື້. ຜັກສະຫຼັດເພິ່ນກໍອ່ອນໆ ໄດ້ມາແຕ່ມັດດຽວໜຶ່ງ ເຮົາຮູ້ສຶກວ່າຢ້ານກິນບໍ່ເບິດ ກໍເລີຍເອົາມາໜ້ອຍດຽວຊະ. ຕຳມື້ນີ້ກໍແຊບທຸກຄົນ ລົດຊາດກຳລັງດີ ເລີຍໃສ່ປາແດກແບບປຸກໆ ຈຸກໆ ໄປເລີຍ. ໃຜທີ່ຢາກເຮັດກິນເອງກໍລອງໄປເຮັດຕາມເຮົາເບິ່ງເດີທຸກຄົນເດີ. ສ່ວນລົດຊາດແມ່ນເຮົາກໍບໍ່ໄດ້ມີສູດຕາຍໂຕດອກ ປຸງໃສ່ຕາມໃຈທີ່ຕ້ອງການ ຄືເຮົາຕຳທົ່ວໆໄປເລີຍ. ດຽວເອັມຈະຂໍຕົວລາໄປກ່ອນເດີ. ຈັ່ງໃດກໍຂອບໃຈທຸກຄົນທີ່ເຂົ້າມາກົດໄລ ກົດແຊ ແລະ ກົດຕິດຕາມເພຈຂອງເອັມເດີ.